ສະບາຍດີ FC ອີກເທື່ອໜຶ່ງເນາະ. ມື້ນີ້ຂ້າພະເຈົ້າກໍເລີຍມາເຫັນພືດຊະນິດໜຶ່ງເນາະ. ພືດຊະນິດນີ້ເຂົາເອີ້ນວ່າ ມັນຈະເປັນລັກສະນະເປັນເຄືອເປັນເຊືອກເນາະ. ອັນນ່າ ພືດເຂົາເອີ້ນວ່າຜັກແມ່ນຫຍັງອັນນີ້ນະ ຕົດໝາຕົດແມວ ປຸມເຊາະປຸມສັດຈັ່ງຊີ້ເນາະ. ແຕ່ວ່າເລື່ອງນິທານໃນປະຫວັດໃນຕຳນານກໍເຄີຍມີສອງຜົວເມຍກໍເຄີຍຂ້າກັນຍ້ອນກົກອັນນີ້ ແຕ່ກໍຈະບໍ່ເລົ່ານະ ມາເລົ່າເລື່ອງຄຸນປະໂຫຍດສັບພະຄຸນຂອງມັນ. ອັນນີ້ກໍຄືວ່າປົວລຳໄສ້ເນາະ ທ້ອງອືດທ້ອງແໜ້ນ ກະເພາະລຳໄສ້ມະຍຸມະຍະ ເຂົາເອົານີ້ໄປກິນນະ. ຍຳກິນກໍໄດ້ ຫຼືວ່າຈີ່ຕຳເອົານ້ຳມັນຕີກິນກໍໄດ້ ຫຼືວ່າກິນກັບລາບກັບແກງແມ່ນຫຍັງກໍແຊບເນາະ. ລົດຊາດມັນຈະມີລົດສົ້ມຂົມຝາດ ແຕ່ວ່າອາດຈະເໝັນໜ້ອຍໜຶ່ງເນາະ. ລອງໄປກິນເດີ ບັນດາທ່ານບັນດາສະຫາຍ ຜູ້ໃດມີກະເພາະລຳໄສ້ ຜູ້ໃດອັນນ່າເປັນລຳໄສ້ມະຍຸມະຍະ ລຳໄສ້ປອມ ລຳໄສ້ຂອງຈີນ ບໍ່ແມ່ນຂອງແທ້ຂອງໄທນະ ລອງເອົາໄປກິນເບິ່ງ ບາງທີກໍອາດຈະດີ ແຕ່ວ່າກິນຫຼາຍຢາຫຼາຍຊະນິດມາກໍບໍ່ດີ ກໍລອງເອົາອັນນີ້ໄປກິນເບິ່ງນະ. ຖ້າດີກໍເປັນບຸນເນາະ. ເວົ້າເລື່ອງຢາພື້ນເມືອງກໍຂຶ້ນກັບບຸກຄົນ ບາງຄົນກິນກໍດີ ບາງຄົນກິນກໍບໍ່ດີເນາະ. ຂອບໃຈ ຂອບໃຈ.